ພີ່ນ້ອງເອີຍ ອີກແລ້ວ ອີກແລ້ວ ອີກແລ້ວ. ໂລບ ໂລບ ປະໂທ້ ພີ່ນ້ອງເອີຍ ເສັ້ນທາງແບບນີ້ເນາະ ຍາກແດ່ ມັນມື່ນ ກະເທີນ ຝົນຕົກກະເທີນແບບ ສະບາຍດີເດີ. ກ່າວສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອາຕູນ Channel ພີ່ນ້ອງເນາະ. ໂອເຄ ມີແຕ່ວ່າ ໂອ້ຍ ຈັກຊິວ່າແລ້ວພີ່ນ້ອງ. ໄປໃສແດ່? ຫາເຄສໃໝ່ ຫາເຄສໃໝ່ ເພາະວ່າເຈີຝົນຕົກ. ໄປໃຫ້ຂຶ້ນບໍ່ ຫຼືວ່າຊິໃຫ້ຍ່າງ? ບໍ່ ຂຶ້ນນະ ຂຶ້ນ. ບໍ່ ຍ່າງກໍໄດ້. ບໍ່ ຂຶ້ນໄດ້ແລ້ວ. ໄດ້ບໍ່? ມັນຍາກຢູ່ຫັ້ນ. ໂອ້ ພີ່ນ້ອງເອີຍເນາະ ມາເປີດຄລິບຢູ່ນີ້ພີ່ນ້ອງ. ອາລົມ ນະ ຄຸນມາກເລີຍ. ຄັນໄດ້ລົມແລ້ວບໍ່ຢ້ານ ຄົນໄດ້ລົມ. ກິນເດີ ກິນເດີ ມື່ນໄດ້ບໍ່ເຈັບ. ແຕ່ວ່າເຮົາໄດ້ລົມແລ້ວເດ້ ເຮົາບໍ່ໄດ້ຢ້ານແລ້ວບາດນີ້. ລົມແລ້ວເດ້. ເມື່ອກີ້ນີ້ຢ້ານມັນເປື້ອນ ແຕ່ວ່ານີ້ມັນເປື້ອນນະ ບໍ່ຢ້ານນະ. ລົມແລ້ວຮອບໜຶ່ງ. ໄປຖ່າຍຄລິບຕອນລົມນະ. ທຳມະດາ. ໃນບ້ານສັກເສືອເນາະ ໄປຫາເຄສໃໝ່ພີ່ນ້ອງເອີຍ ແຕ່ຊິມີຫຼືບໍ່ກໍຄ່ອຍວ່າກັນພີ່ນ້ອງ. ມາສອງຄົນ ສອງບ່າວ ຕອນທ່ຽງທອງເພິ່ນກໍໄປຫານ້ອງສາລີຄືເກົ່າ. ແມ່ນໆ ເຮົາກໍແຍກທາງຢູ່ ແຕ່ວ່າມື້ນີ້ບໍ່ໄດ້ພໍ້ກັນຊ້ຳເນາະ. ແມ່ນ ບໍ່ໄດ້ພໍ້ກັນ. ແຕ່ວ່າເຮົາໄດ້ເວົ້ານຳກັນແລ້ວວ່າແຍກທາງ ແລງໆເຈີກັນ ບາງທີກໍບໍ່ໄດ້ເຈີ. ເທື່ອຕອນແລງເດີຊິໄດ້ພໍ້ກັນ. ພີ່ນ້ອງເອີຍ ໄປຄືເກົ່າ ໄປບ້ານສັກທົ່ວພີ່ນ້ອງເອີຍເນາະ ໄປຫາເຄສໃໝ່. ໄດ້ຍິນແບບວ່າ FC ວ່າມີຄົນທຸກເນາະ ເຈັບເນາະ ຊິວ່າມີຄົນທຸກ ບ່າວຕູນກັບບ່າວເຈັບກໍເລີຍຕ້ອງໄດ້ມາກ່ອນຈັ່ງຊີ້ ກໍມາເບິ່ງ ຖ້າມີອີ່ຫຼີ ຖ້າມີອີ່ຫຼີກໍຊິໄດ້ຖ່າຍພີ່ນ້ອງເອີຍ ແລ້ວກໍຊິໄດ້ບອກທີມງານ ບ່າວທິງທອງ ບອກບ່າວລຸງ ບອກມານຳກັນ ແຕ່ວ່າຮອບນີ້ມາສອງຄົນ. ສະບາຍດີເດີ ສະບາຍດີເດີ. ຊາວບ້ານໄປວຽກເນາະ. ຈັກໄປຈັກເມືອ. ໄປກັນສັ້ນໆ. ການເດີນທາງໃນຄັ້ງນີ້ຖືວ່າຝົນຕົກ ລົມແລ້ວ ຝົນລົມແລ້ວ. ໄປແດ່ ຈອດກ່ອນບໍ່? ລ້າງເກີບກ່ອນບໍ່? ຈອດ ນ້ຳນີ້ເລີຍ ຈອດກ່ອນ ຈອດກ່ອນ ລ້າງເກີບກ່ອນ ນ້ຳນີ້ເລີຍ. ໄປລ້າງເຮືອນພີ່ນ້ອງກໍໄດ້. ມີພີ່ນ້ອງຢູ່ນີ້ບໍ່? ມີພີ່ນ້ອງ ມີໝູ່ນຳ. ໂອ້ ຄັກສຸດ ໄປ ໄປ. ເອົາ ທຸກຄົນ ເປັນຈັ່ງໃດກໍຊິໄດ້ອັບເດດການເດີນທາງໃນຄັ້ງນີ້ ກໍເປັນໄລຍະໄລຍະເດີ. ຖ້າຜູ້ໃດມີຄວາມສົນໃຈ ໜ້າສົນໃຈນະ ກໍຊິໄດ້ຖ່າຍ ຖ້າຜູ້ໃດບໍ່ມີກໍຊິໄດ້ເລື່ອນຜ່ານໄປເລີຍນະເນາະ. ຮອດບ້ານທົ່ວ ທົ່ວເໜືອນີ້ນະເນາະ. ແມ່ນ ທົ່ວເໜືອເລີຍ ເຮືອນຊານບ້ານຊ່ອງ. ແຕ່ວ່າເຮົາຊິເດີນທາງສຳຫຼວດໄດ້. ໂອ້ ມີສຽງເພງ ຂໍຢຸດຄລິບກ່ອນເດີພີ່ນ້ອງເອີຍ. ອໍ ພີ່ນ້ອງເອີຍ ບ້ານເມືອງ ອັນນີ້ກໍປະມານນີ້ ທີ່ຄືວ່າຄົນມີຫຼາຍກວ່າຄົນທຸກອີກເດ້ ແມ່ນ ບ້ານເມືອງເຂົານີ້ ມີເຮືອນຫຼັງນີ້ນີ້ຖືກຕາເລີຍເດ້ ບ່າວເຈັບ ຖືກຕາບ່າວຕູນເດ້ ເທ່ ງາມບໍ່? ແມ່ນ ເທ່ ເຄີຍຜ່ານມາຕະຫຼອດ ແລ້ວກໍເບິ່ງກັບເທ່. ພີ່ນ້ອງເອີຍ ມາລຸ້ນເບິ່ງນຳກັນວ່າບ່າວເຈັບ ແລ້ວກໍບ່າວຕູນ ໂອ້ ໂອ້ ພີ່ນ້ອງເອີຍ ອີກແລ້ວ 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 ໂອ້ ໂອ້ ເຈັບ ນ້ຳມັນຍ່ອຍ. ໂອ້ ພີ່ນ້ອງເອີຍ ມັນມື່ນ ໂອ້ຍ ໂອ້ ເກືອບຫຼຸດເລີຍ ເກືອບເຮົາຫຼຸດ ເສຍດາຍເດ້. ໃຊ່ ແມ່ນຂາດບໍ່ເກີບອັນນັ້ນນະ? ໂອ້ ພີ່ນ້ອງເອີຍ ເກີບບ່າວເຈັບ. ມື່ນນະ ຖາມກໍຍາກແດ່. ຮະ? ມັນມື່ນ ກໍບໍ່ໄດ້ຍາກ ບໍ່ເຖິງກັບວ່າຍາກແຮງດອກ ມັນມື່ນຊື່ໆ ພີ່ນ້ອງ ວ່າຝົນຕົກ. ຕົກກະເທືອນ ເສັດເລີຍ. ເອີເນາະ ກໍເຫັນບ່າວເຈັບຂີ່ລົດອັນນີ້ສອງສາມມື້ແລ້ວ ຖາມແດ່ບ່າວເຈັບ ອັນນີ້ລົດຜູ້ໃດ? ຫຼານ. ລົດຫຼານບໍ່? ອໍ ຂໍຂີ່ ເພາະວ່າຊ່ວງນີ້ປິດເທີມ. ໂອ້ ຫຼານປິດເທີມ. ໂດຍໆ ກໍຄືຫຼານຂອງບ່າວເຈັບ ຮຽນຫ້ອງໃດລະ? ມ.6 ແລ້ວ. ພີ່ນ້ອງເນາະ ໄປ ການເດີນທາງຂອງເຮົາກໍມີຄວາມຫຍຸ້ງຍາກລຳບາກແດ່ພີ່ນ້ອງເນາະ. ຊິໄດ້ໄປຕໍ່ຫຼືພໍສ່ຳນີ້? ໄປ ໄປຕໍ່ເນາະ. ໄປ ໄປ ຍັງບໍ່ທັນໄດ້ຮອດຈຸດໝາຍປາຍທາງ. ຈຸດໝາຍປາຍທາງຂອງເຮົາຄື ສະທົ່ວໃຕ້ ບ້ານສະທົ່ວໃຕ້ພີ່ນ້ອງເນາະ. ບ້ານທີ່ບ່າວເຈັບກັບບ່າວຕູນຢູ່ຕອນນີ້ກໍຄືບ້ານ ສະທົ່ວເໜືອ ສະທົ່ວເໜືອພີ່ນ້ອງເນາະ. ໄປ ໄປຕໍ່ເລີຍ ຂຶ້ນເລີຍ. ຫຼືວ່າບ່າວຕູນຍ່າງເອົາບໍ່? ບໍ່ເປັນຫຍັງ ເພາະວ່າມັນຄ່ອຍແດ່ຢູ່ນີ້ ມັນຊິມື່ນນີ້. ໂອເຄບໍ່? ໄປລອງກ່ອນ ລອງກ່ອນ. ມັນມື່ນ ໄປ ຂຶ້ນເລີຍ ຂຶ້ນເລີຍເນາະ. ກໍຊິວ່າຖອຍ ໂອ້ ບໍ່ຖອຍ ສ່ຳນີ້ຊື່ນະ. ໄປ ໄປ ຈິບໆ ເນາະ ໄປ ຈິບໆ ມັນບໍ່ຈິບເດ້ນີ້ເດ້. ໂອ້ ເອົາທາງນີ້ຊະ. ເອີຍ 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 ເອີຍ. ໄປ ແຕ່ເຮົາຊິຖ່າຍເປັນຊັອດເປັນຊັອດເອົາ. ໂດຍ ໂດຍ ຈະເປັນຊັອດເປັນຊັອດເດີ ເຮົາຢູ່ນີ້ຍາກໆແດ່ ຊິໄດ້ບັນທຶກເອົາໃຫ້ພໍ່ໆແມ່ໆ FC ໄດ້ເບິ່ງນຳກັນ ການເດີນທາງຂອງເຮົາໃນຄັ້ງນີ້ເປັນຈັ່ງໃດ. ກໍຖືວ່າທຣິບນີ້ເປັນທຣິບການເດີນທາງທີ່ວ່າຍາກທີ່ສຸດຂອງທີມງານເຮົາແລ້ວເນາະ ນັບແຕ່ການເດີນທາງ ໂອ້ຍ ບໍ່ເວົ້າໄດ໋ ຍາກທີ່ສຸດພຸ້ນ ເມືອກະລຶມພຸ້ນແຫຼະ ເມືອກະລຶມພຸ້ນແຫຼະພີ່ນ້ອງເອີຍ ເມືອກະລຶມມາຍັງເມືອຮອດ ລົດຈັກສາມຄັນ ຕອນນັ້ນມີບ່າວເຈັບ ອັນນີ້ມັນບໍ່ໄດ້ຍາກ ອັນນີ້ບໍ່ໄດ້ຍາກ ມັນມື່ນຊື່ ໆ ແມ່ນ ອັນນີ້ບໍ່ໄດ້ຍາກ ຈິງແລ້ວທາງງາມ ໂດຍ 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 ງາມສຸດແລ້ວນີ້ ແຖວບ້ານນອກເຮົາງາມສຸດແລ້ວ ແຕ່ວ່າມັນມື່ນ ມັນງາມສຸດແລ້ວສ່ຳນີ້ ແຕ່ວ່າມັນປຽກຊື່ໆນະ ຝົນຕົກກໍກະເທີນຊີ້ນະ ມັນປຽກມັນຊຶມ ບາດນີ້ ໂອເຄ ແລ້ວກໍເຈີກັນ ອັນນັ້ນແລ້ວກໍຊິໄດ້ອັບເດດໄປ ຈັກໜ້ອຍ ຈັກໜ້ອຍແວ່ເດີ ໃຫ້ເບິ່ງໄປເລື້ອຍໆ ເອົາໄວ້ ຊິໄປທັກທາຍໝູ່ບໍ່ ບໍ່ເຈັບ ພີ່ນ້ອງ ພີ່ນ້ອງ ໂອ້ ຄົນນີ້ລະບໍ່? ແມ່ນໆ ໂອ້ ໄປເຊັກທັກທາຍເນາະ. ໂອເຄ ແລ້ວມີຄົນນີ້ກໍມາຈາກສວນໃຕ້ ສວນເໜືອ ສວນໃຕ້ ເຂດນີ້ມັນສວນຢາງ ແຕ່ບໍ່ຮູ້ວ່າຂອງເອກະຊົນ ຫຼື ຂອງບໍລິສັດ ສວນຢາງ. ໃສ່ແຕ່ນຳສວນຢາງ ເວົ້າງ່າຍໆນີ້ ປະມານ 10 ປີຫຼັງນີ້ ເຂດນີ້ນີ້ຄືວ່າມີຄົນທຸກຫຼາຍ ແຕ່ວ່າດຽວນີ້ນີ້ ຂາຍເຮົາໃນກ້າວນະ. ມາຮອດແລ້ວ ບ້ານສາທົ່ວໃຕ້ ມາຮອດແລ້ວ ບ້ານສາທົ່ວໃຕ້ເນາະ. ໂອ້ ຮ້ານເກົ່າເຈົ້າເດີມ ຖ້າຜູ້ໃດໄດ້ເບິ່ງອັນຄລິບຂອງເບົາເຈັບກັບເບົາຕູນ ເຄີຍມາແປງລົດຢູ່ໃນນີ້ ແປງລົດ ໂອ້ ກະມີ FC ເມັ້ນມາບອກວ່າຊ່າງກະຈອກ ແປງລົດກໍບໍ່ເປັນ ເຂົາວ່າຊັ້ນ. ເນາະ ເບາະເຈັບຂະໜາດ ຍອມຮັບແລ້ວເນາະ ເຮົາບໍ່ໄດ້ເປັນຊ່າງເນາະ ບໍ່ເຈັບເນາະ. ໂອ້ ມັນບໍ່ໄດ້ຕິ. ສະບາຍດີເດີ ສະບາຍດີເດີ ສະບາຍດີເດີ. ຊື້ເຄື່ອງແດ່ ຊື້ເຄື່ອງແດ່. ຂະໜາດໃດ ຊິເອົາຫຍັງບໍ່ເຈັບເຮົາ? ເກືອບຂາດໂອ້ ເສຍດາຍເດ້. ໂອ້ຍ ກະວ່າຊິເອົານີ້ແຫຼະ ໄຂ່ໄກ່ພີ່ນ້ອງ. ບໍ່ເຈັບຊິກິນຫຍັງ? ກິນຫຍັງກໍໄດ້ ກິນຫຍັງກໍໄດ້ເນາະ. ເອົາໄຂ່ໄກ່ກັບອັນນີ້ ປີກ ປີກໝູ ປີກຊີ້ນໝູ ໃສ່ຖົງເດ້. ນະ ບໍ່ເຈັບຊິເອົາຫຍັງລະເລືອກເດ້. ໂອເຄ ໄດ້ເລີຍ. ຊື້ຂອງກິນໄວ້ກິນຕາມທາງເນາະ ບໍ່ເຈັບເນາະ. ໄວ້ກິນຕາມທາງ ຕອນພຸ້ນແຫຼະ ເດີນທາງກະຮູ້ສຶກວ່າບໍ່ໄຫວບ່ອນໃດກະຈັດບ່ອນຫັ້ນເລີຍ. ເທົ່າໃດ? 30 30,000. ໂອເຄ ແປັບໜຶ່ງກ່ອນ ເອົາໄວ້ເຈັບຈັບກ່ອນ ຊິຈ່າຍກ່ອນ. QR ເດ້ QR. ເງິນສົດມາກໍໄດ້. ມີບໍ່? ບໍ່ມີ. ຂະນ້ອຍບໍ່ມີ QR ເພິ່ນວ່າ ກໍຈະເອົາເງິນນຳບ່າວເຈັບ ເງິນສົດກ່ອນ. ເງິນນ້ອງເດີມ. ສະບາຍດີເດີແມ່ເດີ. ມາແລ້ວນະ. ຖາມເລີຍແດ່ ບ່າວເຈັບ ຢູ່ນີ້ມີບໍ່ແບບຄົນທຸກເປັນຫຍັງຫັ້ນນະ? ມາແມ່ລາວບໍ່ຮູ້ນະ. ເຮົາຊິຖາມນ້ອງນີ້ ນ້ອງ ຢູ່ບ້ານນີ້ມີຄົນທຸກບໍ່? ມີຄົນ ທຸກຢູ່ໃສ? ໜ້າໂຮງຮຽນ. ໜ້າໂຮງຮຽນ. ໂອ້ ແມ່ນທີມງານເຮົາເຄີຍໄປມື້ນັ້ນບໍ່? ເຄີຍໄປແລ້ວ. ເຄີຍໄປແລ້ວເນາະ ແຕ່ວ່າມັນບໍ່ມີຄົນເວົ້າຢູ່ຫັ້ນ ກໍມັນ ເຈົ້າຂອງເຂົາເມົາ. ບໍ່ມີຄົນເວົ້ານຳເຮົາຫັ້ນນະ ມີແຕ່ແມ່ເຖົ້າຫັ້ນ ທາງທີມງານເຮົາໄປຄາວດຽວກັນມາ. ບໍ່ໄດ້ຖ່າຍຄລິບ ແຕ່ວ່າເອົາເຄື່ອງໃຫ້ຢູ່. ແມ່ນໆໆໆ. ກັບກ່ອນເດີ ຂອບໃຈຫຼາຍໆສຳລັບອາຫານ. ກັບກ່ອນ ກັບກ່ອນ. ແມ່ນໆ ມາແຕ່ສອງຄົນມື້ນີ້ ລົ້ມຊ້ຳ ທາງຍາກຫຼາຍ. ໂອເຄ ທຸກຄົນ ກະຊິແມ່ນຄົນຄົນດຽວກັນເນາະ ຕົວ FC ໂທບອກກັບຕົວເຮົາໄປຫາມື້ນັ້ນ ແມ່ນບໍ່? ຄັນຄົນຄົນດຽວນີ້ບໍ່ໄປແລ້ວເດ້ ເມືອເນາະ. ຕໍ່ເລີຍ ໄປຕໍ່ເລີຍບໍ່ ຫຼືວ່າຈັ່ງໃດ? ໄປຕໍ່ ຕໍ່ເນາະ ຊື້ຂອງກິນຂອງຢາກແລ້ວ. ແມ່ນ ຊິເຮົາແວະໄປກິນເຂົ້າກ່ອນ ຫິວແລ້ວ. ກິນເຂົ້າຢູ່ໃສເຮົານີ້? ນີ້ ເຂົ້າສວນຢາງ. ເຂົ້າສວນຢາງ. ກິນຢູ່ໃສກໍໄດ້ນະ. ໂອເຄ ໄປ ກິນຢູ່ສວນຢາງ ໄປ. ໄປກິນເຂົ້າທີ່ສວນຢາງ ພີ່ນ້ອງເອີຍ ໄປ ໄປ ໄປ. ກຳລັງມາແຕ່ຮົ້ວແຕ່ສວນເນາະ. ສະບາຍດີເດີ ສະບາຍດີເດີ ສະບາຍດີ. ກຳລັງມາແຕ່ຮົ້ວແຕ່ສວນເນາະ. ນ້ອງເຈັບໂອຕູນ ມືດຕື້ຕາເລີຍ ບໍ່ພົບບໍ່ພໍ້ຊ້ຳ. ບໍ່ໄດ້ຫາຊ້ຳນະ ຝົນຕົກ. ແມ່ນ ຝົນຕົກ ບໍ່ໄດ້ຫາຊ້ຳ ບໍ່ໄດ້ຫາ ໄປຊື່ໆ. ເຈີຢູ່ເຄສໜຶ່ງ ວ່າຄົນທີ່ເວົ້າລາວບໍ່ຢູ່ ບໍ່ມີຄົນເວົ້າລາວໄດ້ ເວົ້າພາສາກາງນີ້ບໍ່ໄດ້ ກໍເລີຍຕ້ອງໄດ້ຖອນອອກ ຖອນໂຕ ໄດ້ສຳພາດ. ນີ້ ສາເດີ ຄົນມີເງິນ ອັນນີ້ຄືເອີ້ນຄູ່ສ້າງຄູ່ສາ ໄປນຳກັນ. ສະບາຍດີເດີ. ເອົາ ໄປ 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 ພີ່ນ້ອງ ໄປ. ພີ່ນ້ອງເອີຍເນາະ ບໍ່ໄດ້ ທັງບໍ່ເຈັບກັບບໍ່ຕູນວ່າຊິກິນເຂົ້າ ພີ່ນ້ອງ ແຕ່ບໍ່ໄດ້ກິນດອກ ເພາະວ່າຝົນຕົກເນາະ ຝົນຕົກ ພີ່ນ້ອງເອີຍ. ໄປ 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 ເມືອເລີຍ ເມືອເລີຍ. ກະຊິໄດ້ຖ່າຍຕອນກັບ ອັນນີ້ຕອນກັບ ພີ່ນ້ອງເອີຍ. ກະຍັງແຫ້ງແດ່ ແຕ່ຍັງຝົນ ຝົນກຳລັງຊິມາອີກ ພີ່ນ້ອງ. ຊື້ຂອງກິນເມື່ອກີ້ນີ້ກະວ່າຊິອັນນັ້ນກະບໍ່ໄດ້ຊ້ຳ ພີ່ນ້ອງເອີຍເນາະ. ຝົນຕົກຢູ່ເນາະ ພີ່ນ້ອງເອີຍເນາະ. ເອົາ ບໍ່ວ່າກັນ ກະຊິອັບເດດຕອນກັບ. ໂອ້ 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 ເຢັນໆ ເຢັນໆ ເຢັນ ບໍ່ເຈັບ ເຢັນໆ. ໂອ້ ເຢັນໆ ເຢັນ ເຢັນ ເຢັນ. ມັນມື່ນເດ້ ມັນມື່ນເດ້. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍບໍ່? ຫຼືວ່າຂ້ອຍລົງໄປຍ່າງບໍ່? ໄປລົງບໍ່? ບໍ່ ບໍ່. ໂທດ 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 ໄປ ຢູ່ນີ້ກ່ອນ. ໂອ້ ບໍ່ໄດ້ເລີຍພີ່ນ້ອງ ມັນມື່ນ ມື່ນ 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 ມື່ນ. ຍ່າງດີກວ່າ ຍ່າງດີກວ່າ ມັນມື່ນ. ຈົບຄລິບເລີຍ ມັນຍາກເລີຍ. ຈົບຄລິບບໍ່? ໂອເຄ ຈົບຄລິບ. ອັນກັນແຫຼະ ຊິຢືນນີ້ກ່ອນ ຈົບຄລິບກ່ອນ. ຄຳເຫັນນະນິດໜຶ່ງ. ລຳບາກພີ່ນ້ອງເນາະ. ບໍ່ໄດ້ກິນເຂົ້າ ດຽວເຂົ້າຍັງຢູ່ໃນເບາະລົດ. ຍັງໆ ດຽວວ່າກັນ ຮອດໃນເມືອງວ່າກັນ ບາງທີກໍຊິກິນຢູ່ຮ້ານເອົາ. ໄປກິນຢູ່ພຸ້ນແລ້ວເນາະ. ແມ່ນ. ຄັນບໍ່ຊັ້ນກໍເມືອເຮືອນໃນບໍ່ນົງ. ແມ່ນ ເນາະ. ແຕ່ວ່າຄິດວ່າບໍ່ໄຫວດອກ ຊິແວະກິນແຖວນີ້ຊະ. ຄັນມີຮ້ານນີ້ຊິກິນເຂົ້າປຽກເຝີກໍໄດ້. ໄປ ເນາະ. ສຳລັບຄລິບນີ້ ບ່າວຕູນກັບບ່າວເຈັບກໍມີຫຍັງຫຼາຍ ກໍວ່າຊິໄປຫາເຄສໃໝ່ ແຕ່ວ່າບໍ່ພົບ ບໍ່ພົບ ບໍ່ພໍ້ ພີ່ນ້ອງເອີຍ. ຝົນຕົກ ເນາະ ເສຍເວລາ ແລ້ວກໍຊື້ຂອງກອຂອງກິນວ່າຊິມາກິນເຂົ້າ ຝົນຕົກອີກ ພີ່ນ້ອງເອີຍເນາະ. ກໍບໍ່ວ່າກັນ. ເອົາ ສຳລັບຄລິບນີ້ ບ່າວຕູນກັບບ່າວເຈັບກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ແຕ່ວ່າເຈີກັນໃນຄລິບຕໍ່ໄປ ມື້ໜ້າ ມື້ເນີ ມື້ອື່ນ ມື້ຮື ມື້ຕື່ນ ມື້ຕຶງ. ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີເດີ ບາຍບາຍ ໄປແລ້ວ ພີ່ນ້ອງເອີຍ ໄປ.